ສະບາຍດີພີ່ນ້ອງ ພົບກັບຊ່ອງພະບານນິດ Channel ຄືເກົ່າພີ່ນ້ອງ. ມາ ເຮົາມາກິນເຂົ້າມື້ນີ້ ກ້ອຍຫອຍພີ່ນ້ອງ ກ້ອຍຫອຍ ກ້ອຍຫອຍຊາຍ. ໂອ້ ເຕັມຈານເລີຍ ເປັນຕາແຊບເລີຍພີ່ນ້ອງ. ມາ ມາ ມື້ນີ້ເຮັດກ້ອຍຫອຍຊາຍມື້ນີ້. ຫອຍຊາຍມັນຫຼາຍຍາມນີ້ພີ່ນ້ອງ. ໂອ້ ຜັກເຕັມທີ່ພີ່ນ້ອງ ແກ້ມ ໝາກຮາກຄືເກົ່າພີ່ນ້ອງ ໝາກຮາກ. ໂອ້ ມີຫຼາຍແນວ ໝາກລີ້ນໄມ້. ໂອ້ ມີໜໍ່ໄມ້ຕົ້ມອີກພີ່ນ້ອງ. ມາ ມາ ແຊບໆນຳກັນພີ່ນ້ອງ. ກ້ອຍຫອຍ ກ້ອຍຫອຍ. ໂອ້ ຄຳໃຫຍ່ເລີຍພີ່ນ້ອງ. ເອົາ ເບິ່ງ ຈັດແຈງກ່ອນ. ໂອ້ ບໍ່ຖືກເບື້ອງ. ເອົາມາ ເບິ່ງ ລອງຊິມກ່ອນພີ່ນ້ອງ. ໂອ້ ຄຳໃຫຍ່ເນາະພີ່ນ້ອງເນາະ. ມາ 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 ກ້ອຍຫອຍຊາຍພີ່ນ້ອງ. ຍາມນີ້ມັນຫຼາຍ ຫອຍຊາຍບ້ານເຮົາ ຫຼາຍແຕ່ກໍຍັງແພງຢູ່ ໂລ 15,000 ພຸ້ນເດີ. ມາພີ່ນ້ອງມາ. ໂອ້ ຄັກໆ ພີ່ນ້ອງຄັກ. ກ້ອຍຫອຍຊາຍຄືເກົ່າ. ເນາະ. ໝາກຮາກພີ່ນ້ອງ ໝາກຮາກ ກິນດິບກໍແຊບພີ່ນ້ອງ ບໍ່ຜັດເຜົາກໍໄດ້. ຄຳໃຫຍ່ພີ່ນ້ອງ. ອັນນີ້ວ່າຊິກິນລາບເທົາ ລຸງໂທຫາວ່າໄດ້ເທົາມາ ມັນຄ່ຳກ່ອນພີ່ນ້ອງ ໂຍກເລີຍໄປ. ເດີພີ່ນ້ອງເດີ ຂໍໃຫ້ໃຊ້ຢູ່ເຮືອນຢູ່ຊານຄືເກົ່າ ບໍ່ໄດ້ໄປທາງໃດ ຄັນຊິໄປກໍຍາກເປັດໄກ່. ມາລິດໄມ້ພີ່ນ້ອງ ມາລິດໄມ້ເຜົາ. ແຊບພີ່ນ້ອງ ແຊບ ເຂົ້າກັນຢູ່. ໜໍ່ໄມ້ຕົ້ມພີ່ນ້ອງ ໜໍ່ໄມ້ຕົ້ມ ຍາມມັນຫຼາຍ. ແກງກັບຜັກສະຫຼັດພີ່ນ້ອງ. ຝີມືເມຍຄືເກົ່າພີ່ນ້ອງ ແຊບຄືເກົ່າ. ມາພີ່ນ້ອງ ແຊບ ກິນກັບກ້ອຍກັບລາບກັບປົ່ນ. ເປັນຫວັດພີ່ນ້ອງເອີຍ ເຈັບຄໍ ຝົນດິນແດ່. ເຮົາຊິເຮັດຫຼາຍມື້ເລີຍພີ່ນ້ອງ ກ້ອຍຫອຍຊາຍ ມັນຕ້ອງມີເວລາ. ບໍ່ໄດ້ໄປຕະຫຼາດ. ຂ້າຫຼາຍ ເມຍກໍໄປວຽກ ຄັນເມຍບໍ່ຢູ່ກໍມີຜູ້ເຮັດໃຫ້ກິນພີ່ນ້ອງ. ຄຳໃຫຍ່ ຄຳໃຫຍ່ພີ່ນ້ອງ ມາ ມາ. ກຳລັງຫິວເຂົ້າພໍດີ ກຳລັງ 4 ໂມງປາຍພີ່ນ້ອງ. ມາ ວ່າຊິໄດ້ກິນລາບເທົາ ລູກບໍ່ມາໃຫ້ຊ້ຳ. ຢູ່ນາພີ່ນ້ອງ ເພິ່ນວ່າໃຫ້ໄປເອົາຢູ່ນາ. ໂອ້ ບໍ່ໄດ້ໄປຊ້ຳ. ເອົາມາ. ແຊບພີ່ນ້ອງ ແຊບ ບໍ່ໄດ້ຖ່າຍໃຫ້ເບິ່ງເດີພີ່ນ້ອງເດີ ຕອນເຮັດເດີ ມາບໍ່ທັນ ມາແຕ່ການທາງນີ້ ເມຍເພິ່ນເຮັດແລ້ວເດີ. ມະເຂືອນີ້ພໍດີແຊບ. ເອົາໜໍ່ໄມ້ຕົ້ມພີ່ນ້ອງ ເຈົ້າໜໍ່ໄມ້ຫຍັງນີ້ ໜໍ່ໄມ້ກະຊະບໍ່? ໂອ້ ເຜັດຂະໜາດພີ່ນ້ອງ. ໝາກຖົ່ວກໍຫຼາຍໆ ຢູ່ຕະຫຼາດ ແຕ່ກໍຍັງແພງຢູ່ ຄືຫອຍຊາຍນະພີ່ນ້ອງ ເພາະວ່າຫຼາຍຢູ່ບ້ານເຮົາ ໂລໜຶ່ງ 15,000 ຍັງແພງຄືກັນຢູ່ ບາງມື້ກໍໂລ 10,000. ຝາກກົດໄລກົດແຊເດີພີ່ນ້ອງ ປະມານນີ້ເຊີແນວຄືເກົ່າ ເຮັດກິນເຮັດຢາກຄືເກົ່ານີ້ແຫຼະ ບໍ່ໄດ້ເຮັດອີ່ຫຍັງດອກ ພໍແຕ່ໄດ້ກິນໃຫ້ເບິ່ງພີ່ນ້ອງ. ແຊບພີ່ນ້ອງ ແຊບ ເຈົ້າໜ່ວຍໃຫຍ່ນະ. ຄືແຊບ ບໍ່ແກ່ປານໃດພີ່ນ້ອງ. ໂອ້ ເບິດເລີຍພີ່ນ້ອງເອີຍ ແກງກັບໝາກດິນໄມ້ພີ່ນ້ອງ. ໂອ້ ຄຳໃຫຍ່ເບິ່ງ ເຫັນບໍ່? ຜັກນຳເດີ. ຂອບໃຈເນາະພີ່ນ້ອງເນາະ ຜູ້ທີ່ກົດໄລກົດແຊໃຫ້. ມາພີ່ນ້ອງມາ ຄຳສຸດທ້າຍພີ່ນ້ອງ ຈວດໆ.